ດີພີ່ນ້ອງສູ່ຜູ້ສູ່ຄົນເນາະ ຕອນນີ້ເຂົ້າສູ່ເວລາທີ່ຊຸມເຮົາເດີນທາງຈາກໂຮງຮຽນ ມ.ແກ້ງກອກເນາະ ປະຖົມແກ້ງກອກ ຈົນມາຮອດເຮືອນແມ່ປ້າພິດສະໄໝ ໄຊຍະເສນ. ຕອນນີ້ເຮົາກໍຈະເດີນທາງເຂົ້າຮອດເຮືອນແລ້ວ. ໃນການໄລຍະການເດີນທາງຊຸມເຮົານີ້ກະ ຕັ້ງແຕ່ໂຮງຮຽນມາຮອດເຮືອນເພິ່ນນີ້ກະ ບໍ່ແມ່ນ 2 ຫຼັກບໍ່ພີ່ນ້ອງ ຫຼືວ່າ 2 ກິໂລເນາະ. ມາຮອດມາເຖິງແລ້ວຕອນນີ້. ຕະຫຼອດເສັ້ນທາງການເດີນທາງມາຮອດເຮືອນແມ່ປ້າພິດສະໄໝ ໄຊຍະເສນ ພີ່ນ້ອງທາງເມືອງຈຳພອນກະ ໂອ້ຍ ໂບກມືສຸດທາງດ້ວຍຮອຍຍິ້ມເນາະພີ່ນ້ອງ ທີ່ຍິນດີຕ້ອນຮັບແມ່ປ້າພິດສະໄໝ ໄຊຍະເສນ ພີ່ນ້ອງ ທີ່ມາຢ້ຽມມາຢາມເນາະ ມາຈາກ USA ມາຢ້ຽມມາຢາມບ້ານເມືອງເຮົາ. ກະຍັງຄືເກົ່າພີ່ນ້ອງ ຄວາມໃຈດີຂອງແມ່ປ້າພິດສະໄໝ ໄຊຍະເສນ ທີ່ບໍ່ຈາງຫາຍຈາກລູກຈາກຫຼານ ຍັງມີແຕ່ຄຸນງາມຄວາມດີ ຍັງມີນ້ຳໃຈຕໍ່ລູກຕໍ່ຫຼານເນາະ. ມາຮອດມາເຖິງເພິ່ນກະຍ່າງພີ່ນ້ອງເອີຍ ຍ່າງສອງສາມຫຼັກກະບໍ່ເມື່ອຍເພິ່ນວ່າ. ຕອນນີ້ມາຮອດມາເຖິງເຮືອນແມ່ປ້າພິດສະໄໝ ໄຊຍະເສນແລ້ວເນາະ. ການເດີນທາງ ລູກຫຼານຕ້ອນຮັບ ບ້ານເມືອງຕ້ອນຮັບ ຂັບສູ້ຢ່າງດີພີ່ນ້ອງເອີຍ. ມີທັງຮອຍຍິ້ມ ມີທັງນ້ຳຕາ ດ້ວຍຄວາມດີໃຈເນາະ. ນາທີທີ່ແມ່ປ້າພິດສະໄໝ ໄຊຍະເສນ ຊິເຂົ້າເຮືອນ. ຖ່າຍຮູບບໍ່ແມ່ປ້າ? ຖ່າຍຮູບກ່ອນ ຖ່າຍຮູບກ່ອນ. ສະບາຍດີເດີ ສະບາຍດີເດີ. ເຈົ້າມາຫຍັງ? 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 ມາຫາໃຜ? ມາຫາໃຜ? ເວົ້າໄດ້ໄໝ? ບໍ່ຈັກຈັກຄົນ ມາຫຍັງນຳ? ມາຫຍັງນຳ? ມາຫາແມ່ເຖົ້າພິດສະໄໝ ມາຫາແມ່ເຖົ້າພິດສະໄໝເດີ ແມ່ມາຫາແມ່ເຖົ້າພິດສະໄໝ. ເວົ້າພ້ອມກັນ ເວົ້າພ້ອມກັນ. ມາຫາແມ່ເຖົ້າພິດສະໄໝ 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 ວ່າຊັ້ນ. ກຳລັງມ່ວນພີ່ນ້ອງ. ຮອດແລ້ວ ຮອດແລ້ວ ຮອດເຮືອນແລ້ວພີ່ນ້ອງ. ເກັ່ງເທົ່າໃດ ໄປເລີຍເດີ ໄປເລີຍເດີ ແນມເຫັນເລີຍ ແນມເຫັນເລີຍ ແນມເຫັນຫົວເລື້ອຍ. ໂອ້ ເຫັນຫົວແທ້ບາດນີ້ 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 ຫົວປອມໄດ້ຕິ. ສ້າງປະຫວັດສາດເລີຍພີ່ນ້ອງ. ຂຶ້ນຍົນລົງຍົນ ບາດນີ້ຍ່າງ. ຍົນກະຂີ່ລະເດ້ ຍົນກະຂີ່ຫຼາຍຊົ່ວໂມງແລ້ວ ຫຼາຍຊົ່ວໂມງແລ້ວ ຍ່າງບາດນີ້ ຈັກຊົ່ວໂມງ ປະມານແຕ່ວຽງມາຫຼາຍ ຫຼາຍ ຫຼາຍບໍ່? ແຕ່ວຽງມານີ້ຂີ່ ມີແຕ່ 2 ຊົ່ວໂມງເຄິ່ງ ຊົ່ວໂມງເຄິ່ງ ທີ່ວ່າຊິລົງຍົນກະຈອດຢູ່ວ່າເດີ່ນສະຫວັນ ໃຜເຫັນກະຕ່າງມີຄວາມຍິ້ມເນາະ. ມາເດີ ມາເດີ. ມ່ວນຫຼາຍພີ່ນ້ອງເອີຍ. ແຕ່ເກົ່າຊິໄດ້ເຫັນຕັ້ງແຕ່ເວລາທີ່ມີບຸນເນາະ ບາດນີ້ບໍ່ມີບຸນກໍເຫັນແລ້ວພີ່ນ້ອງ ກອງຈຸ້ມກອງຫາງ. ໃກ້ຈະຮອດແລ້ວພີ່ນ້ອງເອີຍ. ຕ້ອນຮັບເຈົ້າຄັກແນ່ ເຂົາພາຍ່າງເລີຍກອງທຸ່ມນີ້. ຊົນມັນໃຫຍ່ ມາແກ່ງກອກຕ້ອງຮອດກອກແມ່ນບໍ່? ຕອນນີ້ແມ່ປ້າຮອດແກ່ງກອກແລ້ວ ພໍຮອດກອກແລ້ວພີ່ນ້ອງ ກອກໃຫຍ່ ກອກໃຫຍ່ ສະໄໝໄຊຍະເສນ ຮອດມາແລ້ວພີ່ນ້ອງ. ຕອນນີ້ຊິເດີນທາງເມືອເຮືອນແມ່ປ້າພິສະໄໝ ໄຊຍະເສນ ຍ່າງເມືອເລີຍ. ແມ່ປ້ານີ້ກໍໃຈສູ້ຂະໜາດ ເນາະ ໃຈເກີນຮ້ອຍ ໃຈເກີນຮ້ອຍ ໃຈເກີນຮ້ອຍ. ເຈີຄົນງາມໃຈດີມາ ຫ້ວຍ ບ້ານເມືອງຕ້ອນຮັບວ່າຊັ້ນພີ່ນ້ອງ. ແມ່ປ້າກຳລັງຊິເດີນທາງອອກຈາກຍົນເນາະ. ໂອ້ຍ ພີ່ນ້ອງ ມື້ນີ້ກໍຍິນດີໃຈຫຼາຍ ທີ່ໄດ້ມາຕ້ອນຮັບຄົນງາມໃຈດີຢູ່ທາງເມືອງຈຳພອນເຮົາ ແມ່ປ້າພິສະໄໝ ໄຊຍະເສນເນາະ ທີ່ມາມີແຕ່ຄວາມຮັກຄວາມແພງຂອງລູກຂອງຫຼານ ມາຮອດເຮືອນຮອດຊານຮອດບ້ານຮອດຊ່ອງກະ ພີ່ນ້ອງຊາວບ້ານມາຮັບແບບເບິດເມືອງຈຳພອນເລີຍ ຄົນຈົນເຕັມຖະໜົນຫົນທາງ. ແມ່ປ້າກໍຊິບໍ່ຂຶ້ນລົດດອກ ດີໃຈເພິ່ນວ່າ ຊິຍ່າງເອົາດອກເພິ່ນວ່າ. ບໍ່ໄກບໍ່ແມ່ປ້າ ບໍ່ເມື່ອຍບໍ່? ຍ່າງຊັ້ນນະ ທຳມະດາ ພີ່ນ້ອງ ຄົນມາຕ້ອນຮັບຫຼາຍອີ່ຫຼີແມ່ປ້າ. ຄົນມາຕ້ອນຮັບເຈົ້າຄືມາຫຼາຍແທ້? ບໍ່ຮູ້ນະ ເຈົ້າເລີຍ ເບິ່ງໄປເບິ່ງມານ້ຳຕາຈົນຢາກໄຫຼແລ້ວພີ່ນ້ອງເອີຍ. ບໍ່ຄິດວ່າຊິຫຼາຍປານນີ້ ເຕັມເດີ່ນເລີຍເນາະ. ໄປ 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 ຄົນມານີ້ກໍຖືວ່າບໍ່ທຳມະດາພີ່ນ້ອງເບິ່ງ. ສະບາຍດີ ສະບາຍດີ. ການເດີນທາງຂອງແມ່ປ້າພິສະໄໝ ໄຊຍະເສນ ເດີນທາງມາຮອດແກ່ງກອກໃນວັນທີ 26 ເນາະ ເດືອນ 8 ປີ 2026. ບໍ່ຖືວ່າ ໄປ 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 ກໍໄດ້ ມ່ວນໆ. ໃກ້ຊິຮອດແລ້ວ. ວ ມາຮອດມາເຖິງແລ້ວເນາະ. ບ່ອນລະໄລຍະທີ່ແມ່ປ້າເດີນທາງມາຮອດມາເຖິງລູກຫຼານບ້ານເມືອງກະເຖົ້າເງາະ ເຈົ້າກໍມາຮັບແມ່ປ້າພິດສະໄໝ ໄຊຍະເສນຕິ. ເຈົ້າກໍດີໃຈບໍ່ເຖົ້າເງາະ? ດີໃຈຕົວະ. ໂອ້ ໂອ້ ແຕ່ເຂົາເງາະເວົ້າບໍ່ໄດ້ເດ້ນີ້ນະ. ແມ່ນບໍ່? ມື້ນີ້ເງາະຄືເວົ້າໄດ້ຫວາ? ໂອ້ ເງາະບໍ່ທຳມະດາເດ້. ແຕ່ເກົ່ານີ້ເງາະມັນ ໃສ່ອັນເງາະເຈັບບັກສອງເທົ້າແລ້ວ. ອ່ະ ພີ່ນ້ອງ ມາເດີ ມາເດີ. ມື້ອື່ນຜູ້ໃດຊິມາຮ່ວມງານບຸນນຳແມ່ປ້າພິດສະໄໝ ໄຊຍະເສນ ມາເດີພີ່ນ້ອງ ວັດແກ້ງກອກດົງເດີ. ມື້ອື່ນເພິ່ນຈະໄດ້ເຮັດສັງຄະທານຢູ່ວັດເນາະ. ເຊີນຊວນພີ່ນ້ອງລູກຫຼານ ຫຼືວ່າບ້ານເມືອງເນາະ ຢູ່ທາງແກ້ງກອກ ເມືອງຈຳພອນເຮົາ ເພິ່ນຈະໄດ້ເຮັດສັງຄະທານພາເຂົ້າຢູ່ວັດເດີພີ່ນ້ອງເດີ. ຫຼານສາວ ງາມຄືໃຜນີ້ ງາມຄື ງາມຄືແມ່ປ້າເລີຍ. ປ້າເລີຍ ງາມ ກັນຢູ່ ງາມຄືປ້າ. ຫຼັງຈາກຮອດເຮືອນຮອດຊານ ກໍຕອນນີ້ກໍຖ່າຍຮູບເປັນທີ່ລະລຶກເນາະ. ພີ່ນ້ອງຕະຫຼາດແກ້ງກອກດົງເຮົາ ເພິ່ນກໍມາຖ່າຍຮູບເປັນທີ່ລະລຶກກັບແມ່ປ້າພິດສະໄໝ ໄຊຍະເສນ ຫຼັງຈາກເດີນທາງມາສົ່ງແມ່ປ້າຈົນຮອດເຮືອນຮອດຊານເນາະ. ຍ້ອນຄວາມຮັກຄວາມແພງນີ້ລະພີ່ນ້ອງ ບໍ່ມີຄຳວ່າເມື່ອຍ ບໍ່ມີຄຳວ່າອ່ອນລ້າເນາະ. ມ່ວນຫຼາຍ ມ່ວນຫຼາຍພີ່ນ້ອງ. ພວກກອງຕຸ້ມເດີ ກິນເດີ ຜູ້ໃດກໍດີ ຜູ້ໃດໃຫ້ກິນ ອັນມື້ຊົງເຈົ້າກໍມອດຊະກ່ອນບາດນີ້. ໂດຍ ພັກຜ່ອນກິນເຂົ້າເດີ ກິນເຂົ້າ. ພັກຜ່ອນກິນເຂົ້າ. ສະບາຍດີ ສະບາຍດີ. ມາຮອດເຮືອນຮອດຊານເນາະ ມາຮອດແມ່ປ້າພິດສະໄໝ ໄຊຍະເສນ ເພິ່ນກະ ອາໂລ ອາໂລ ເພິ່ນກະມີລ້ຽງໝີ່ກະທິແຊບໆ ຢູ່ທາງເຮືອນເພິ່ນເນາະ ເຮືອນແມ່ປ້າພິດສະໄໝ ກິນໝີ່ກະທິແຊບໆເນາະ. ຍັງ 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 ຈັກໜ້ອຍ ຈັກໜ້ອຍ. ແມ່ປ້າກະດີມົກດີໃຈທີ່ສູ່ຜູ້ສູ່ຄົນ ລົງຍົນມາກະມີຄົນມາສົ່ງຮອດເຮືອນຮອດຊານ ດ້ວຍຄວາມບໍ່ມີໃຜເມື່ອຍເລີຍພີ່ນ້ອງ ມີແຕ່ຮອຍຍິ້ມແຍ້ມແຈ່ມໃສສຸດເສັ້ນທາງເນາະ ໃນການເດີນທາງ. ກິນກ່ອນເດີຜູ້ຊົມເດີ. ໂດຍ ໃນການເດີນທາງໃນມື້ນີ້ກະຖືວ່າມ່ວນຫຼາຍພີ່ນ້ອງ ແລ້ວກະອົບອຸ່ນແຮງໆເນາະ. ນີ້ກິນໝີ່ກະທິ ຍັງບໍ່ທັນເຫັນຄົນຫຼໍ່ບໍ່? ມັນຊິແຕກຕະວະ. ມີແຕ່ອັນອື່ນແກງມັນທັງຫາທັງເຮົາແດ່. ເອີຍ ແມ່ນໄດ້ ຍັງບໍ່ເຫັນຄົນຫຼໍ່ເນາະ. ມັນຊິແຕກ. ຈ່າລອຍຄືບໍ່ເຫັນເມຍເຈົ້າ? ແລ້ວຂ້າເອົາຫຼານ ເອົາຫຼານ ຫຼານລູກ ປີກັບ 4 ເດືອນມັນລະຍາກ. ຜູກໃສ່ແອວມາໂລດເປັນແນວໃດ? ແມ່ນຄວາມເຈົ້າ. ເຈ້ສອນໂລດໄດ້ຫຼານໂລດ ບໍ່ໄດ້ຮອດມາຟ້ອນເນາະ. ອ່ະ ພີ່ນ້ອງ ຢູ່ທາງເຮືອນແມ່ປ້າແບບອົບອຸ່ນ ອົບອຸ່ນ ເພິ່ນລ້ຽງໝີ່ກະທິແຊບໆ. ທາງໝໍຮ້ອງໝໍລຳກໍຄືຊິເມື່ອຍແລ້ວລະພີ່ນ້ອງເອີຍ ທັງເມື່ອຍທັງດີໃຈ. ມື້ແລງນີ້ຊິມີການອົບອຸ່ນແມ່ປ້າພິດສະໄໝ ໄຊຍະເສນເຮົາ ດ້ວຍມີເຄື່ອງສຽງໂບຮຳໂບຮານ ກໍແມ່ນເຄື່ອງດົນຕີ ຄືໝໍລຳພະຍາຍ້ອຍ. ກິນເຂົ້າແລ້ວແຂ້ວກໍຍັງຢູ່ ອັນນີ້ເພິ່ນພັດຢາກເບິດແລ້ວ. ຝາກທະນາຄານໄວ້ສ່ວນໜຶ່ງເນາະ ຍ້ອນຄວາມມ່ວນ. ມື້ແລງຫັ້ນມີມ່ວນແນ່ນອນ. ສົງໄສແນວໃດກໍຂໍນອນຢູ່ທາງແກ້ງກອກເດີມື້ນີ້ເດີ ເພາະວ່າຊິຢາກເບິ່ງນີ້ນະ ເພິ່ນຊິຮ້ອງຊິລຳຢູ່ເບິດຄືນ. ມື້ແລງຄັນໃຜນອນນີ້ ຊິໄດ້ຫຼັບໄດ້ນອນຢູ່ ຄວາມຕື່ນເຕັ້ນນີ້. ຫຼັບໄດ້ນອນໄດ້ ມື້ແລງຕໍ່ ນະ. ພີ່ນ້ອງ ມື້ນີ້ມີມ່ວນແນ່ນອນເນາະ ຢູ່ທາງແກ້ງກອກເມືອງຈຳພອນເຮົາ. ຮະ?